ສະບາຍດີທຸກໆຄົນ Welcome to day 12 challenge ກະຊັບຫຸ່ນກັບໂຄຊນິດເນາະ 30 ວັນອອກກຳລັງກາຍນຳກັນ ໂດຍການໃຊ້ເວດ ແລະກະໃຊ້ເວລາແຄ່ 15 ນາທີຂອງແຕ່ລະມື້ເນາະ. ແຄ່ນັ້ນກະສາມາດກະຊັບຫຸ່ນໄດ້ ຄວບຄູ່ກັນກັບການກິນອາຫານທີ່ມັນຖືກວິທີ, ກິນໂປຣຕີນໃຫ້ມັນເຖິງ, ພັກຜ່ອນໃຫ້ມັນພໍ. ບໍ່ເປັນການເສຍເວລາ, ມາເລີ່ມມື້ທີ 12 ກັນເລີຍ. ສຳລັບມື້ທີ 12 ເຮົາຈະໂຟກັສໃສ່ເປັນ full body ເນາະ. ທ່າທຳອິດຈະເປັນ squat press 40 ວິ ພັກ 20 ວິຕາມເຄີຍເນາະ. ຕຽມພ້ອມ ໄປ. ວາງດັມເບວຢູ່ເທິງຫົວໄຫຼ່, press ຕອນຂຶ້ນ, ຫາຍໃຈເຂົ້າ, ຫາຍໃຈອອກ. ຈະເຫັນເນາະວ່າໂຄຊຈະບໍ່ໄດ້ເລັ່ງ reps, ຈະ control ທຸກໆຄັ້ງທີ່ລົງ ແລະ ທຸກໆຄັ້ງທີ່ຂຶ້ນ. Almost there ເນາະ. ໄປ. Last one. ໂອເຄ ບາດນີ້ເຮົາຈະວາງດັມເບວອັນໜຶ່ງ, ເຮົາຈະໄປເຮັດເປັນ reverse lunge ແລ້ວກະ bicep curl ເນາະ. ເຮົາຈະກ້າວຂາຊ້າຍໄປທາງຫຼັງກ່ອນ, ສະນັ້ນດັມເບວເຮົາຈະຈັບຢູ່ເບື້ອງຊ້າຍເນາະ. ຕຽມພ້ອມ ໄປ, ກ້າວຂາຂຶ້ນມາ curl ກ້າວຂາ curl ສວຍງາມ. We curl, we ກ້າວຫຼັງ and we curl. ກ້າວຫຼັງ curl. ໃກ້ລະເນາະ. Almost there. Last one. ໂອເຄ ບາດນີ້ເຮົາຈະມາປ່ຽນຂ້າງກັນເນາະ. ມືຂວາເຮົາຈະຈັບດັມເບວ ແລ້ວກະຂາຂວາເຮົາຈະກ້າວຫຼັງເຂົ້າໄປເນາະ. ດຽວໂຄຊຈະກ້າວແບບນີ້ເພື່ອໃຫ້ທຸກຄົນເຫັນ. ຕຽມໂຕ ສາມ ສອງ ໜຶ່ງ go. ກ້າວ curl curl. ຕາມເຄີຍເນາະ, ພະຍາຍາມເວລາເຮົາກ້າວຫຼັງ ບໍ່ຮຸບຫົວເຂົ່າເຂົ້າແບບນີ້, ເປີດຫົວເຂົ່າອອກ. Good. ກ້າວ and curl. Last one. ໂອເຄ ກົດ pause ໄວ້ 20 ວິເນາະ. ຫຼັງຈາກນັ້ນເຮົາຈະໄປຕໍ່ກັນທີ່ sumo squat tricep extension ເປັນ combination ລະຫວ່າງ upper body ແລະກະ lower body ເນາະ. ຕຽມພ້ອມ, ຕັ້ງທ່າ sumo squat ໄວ້, ຍົກແຂນຂຶ້ນ, ໄປ. Extend ພັບແຂນລົງ, ຫຍໍ້ຂາ sumo ຂຶ້ນມາ, extend. ຢ່າກັ້ນຫາຍໃຈເວລາອອກກຳລັງກາຍເນາະ, ໃຫ້ມັນມີລົມຫາຍໃຈກັບ movement ຂອງເຮົາ. Almost there. Last one. Good. ບາດນີ້ເຮົາຈະໄປທ່າສຸດທ້າຍ ເປັນ plank roll. ໂຄຊຈະໃຫ້ທັງ full ທ່າທີ່ມັນເປັນ full ແລ້ວກະທ່າທີ່ເປັນ modification ເນາະ. ຖ້າສົມມຸດວ່າໃຜໄຫວໂຕໃດ ແມ່ນໃຫ້ໃຊ້ໂຕນັ້ນ. ສຳລັບທີ່ເປັນ full ກ່ອນເນາະ, ເຮົາຈະຕັ້ງດ້ວຍການເຮັດ full plank ແບບນີ້. ພະຍາຍາມໃຫ້ຂາກວ້າງໄວ້ເນາະ ເພື່ອຈະໄດ້ balance. ຕຽມໂຕໄປ ແລ້ວເຮົາຈະ roll dumbbell ເຮົາຂຶ້ນ ເທື່ອລະຂ້າງເລີຍເນາະ. ສຳລັບ modification ຖ້າໃຜບໍ່ໄຫວຕົວນີ້ ຄຸກຫົວເຂົ່າລົງ ແລ້ວ roll roll ຍັງເກັງໜ້າທ້ອງໄວ້ຄືເກົ່າເນາະ. ຈະເຫັນວ່າໂຄຊບໍ່ໄດ້ round my back ແບບນີ້ ແລ້ວກໍບໍ່ໄດ້ arc ບໍ່ໄດ້ແອ່ນຫຼັງແບບນີ້ຄືກັນເນາະ. ຫຼັງຊື່ roll control ທັງຕອນຂຶ້ນຕອນລົງ. Last one. Okay, and that's it for day 12. ຈົບແລ້ວເນາະ ສຳລັບມື້ທີ 12 ແລ້ວມື້ອື່ນຈະເປັນມື້ຂອງ HIIT. ເຈີກັນມື້ອື່ນ. Bye.